ຄິດຮອດໄດ໋. ຄິດຮອດເພິ່ນໝົດ ຜູ້ຊ່ອຍຂ້ອຍນີ້ຄິດຮອດໄດ໋. ໄປໃສກໍບໍ່ໄດ້ເວົ້າຢູ່ໃນໃຈນີ້. ນັ້ນແຫຼະ ລົດເພິ່ນໃຫ້ ແລ້ວກໍຈັ່ງຂາຍລຸງນ້ອຍ. ໂດຍ ຊ່ອຍຢູ່ນະ ຍັງກໍຂາຍ ຊົ່ວແຫຼະ ເຂົາບໍ່ໄດ້ຂາຍ. ບັດນີ້ຮູ້ແລ້ວບໍ່ວ່າຕົວເອງຊົ່ວບັດນີ້? ຮູ້ ຮູ້ແລ້ວບັດນີ້ເນາະ. ເຮັດແນວໃດບັດນີ້ຮູ້ແລ້ວ? 1000% ແລ້ວ 1000%. ໄປບໍ່ທີ່ມາມື້ນີ້ກະມີຂ່າວດີເດ້ນ້ອຍເອີຍມື້ນີ້. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່ໄດ້ຍິນແນວນີ້? ດີໃຈແຫຼະນ້ອຍ. ບໍ່? ປ້າມຸເດ້ ດີໃຈບໍ່? ດີໃຈ. ຍິ້ມເປີຍໆບັດນີ້ພີ່ນ້ອງເອີຍເນາະ ມີຂ່າວດີເຂົ້າມາພີ່ນ້ອງເອີຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມເນາະ. ມື້ນີ້ກະແວະເຂົ້າມາຫາທາງລຸງນ້ອຍອີກຄືເກົ່າເນາະພີ່ນ້ອງເນາະ. ເນື່ອງຈາກວ່າບ່າວເທ່ກະລົງມາຕັ້ງແຕ່ມື້ນັ້ນພຸ້ນແຫຼະພີ່ນ້ອງເອີຍ. ເນື່ອງຈາກວ່າບ່າວເທ່ໄດ້ລົງມາສະຫວັນ ແລ້ວກະເລີຍຊິແວະເຂົ້າມາຫາເພິ່ນກ່ອນພີ່ນ້ອງເນາະ ວ່າເປັນຈັ່ງໃດ. ຝົນຕົກເມື່ອຄືນນີ້ ຖືວ່າແຮງອີ່ຫຼີພີ່ນ້ອງເອີຍເນາະ. ຢູ່ທາງບ້ານຫຼັງຄາເຮືອນຄົນຈົນປິວເບິດ. ພີ່ເປັນຈັ່ງໃດເດ້ເນາະ ທາງບ້ານລຸງນ້ອຍ ຕູບລຸງນ້ອຍເພິ່ນ. ໄປພີ່ນ້ອງ ຈັ່ງໃດກໍຊິພາໃຫ້ພີ່ນ້ອງເຂົ້າໄປຫາທາງລຸງນ້ອຍເພິ່ນກ່ອນ ວ່າເພິ່ນຢູ່ຈັ່ງໃດ. ເມື່ອຄືນນີ້ຝົນຕົກໜັກຂະໜາດນີ້ເນາະ ນ້ຳນີ້ຍັງບໍ່ເຊົາເລີຍພີ່ນ້ອງເອີຍ. ພາຍຸເຂົ້າເມື່ອຄືນ ນ້ຳນີ້ຍັງບໍ່ແຫ້ງ ນ້ຳຝົນເມື່ອຄືນນີ້ແຫຼະ. ຕົ້ນໄມ້ກໍຊື່ນບານເນາະ ຝົນຕົກເທື່ອແລກພີ່ນ້ອງ. ໂອ້ ເຮັດສຽງເດ້ ໂຄກໆຢູ່ເນາະ. ໂອ້ໂຕ ເຄາະປັງໆໆ ເຮັດຫຍັງວະ ມ້າງເຮືອນບໍ່? ປາຕິໂທ ນີ້ຫຍັງ ເຮັດຫຍັງອະ? ໂອ້ຍ ສະບາຍດີ. ໂດຍ ເຮັດຫຍັງນະ? ເຄາະແປ້ນເພິ່ນຢືມມາແລ້ວ ເພິ່ນບໍ່ໄດ້ອະນາໄມໃຫ້ ແລ້ວກໍລຸງເລີຍອະນາໄມເອງ. ປູນຊັ້ນບໍ່? ໂດຍ. ເພິ່ນເອົາໄປເທຄານ? ເພິ່ນຢືມໄປເທຄານຫັ້ນແຫຼະ ມື້ນັ້ນຫັ້ນແຫຼະ. ມື້ລາວອັນມາສົ່ງນະບໍ່? ໂດຍ. ອະນາໄມເອງ. ໂດຍ. ເອົາ ປິ່ນມາທາງນີ້ພີ່ນ້ອງເອີຍ. ສະບາຍດີເດີປ້າເດີ. ໂດຍ ເປັນແນວໃດຄືນອນສະລະແງງຢູ່ແທ້? ນອນແລ້ວເຈັບຕີນ. ເຈັບຕີນ. ມັນແຂງບໍ່? ເມື່ອຍບໍ່ດຽວນີ້? ເມື່ອຍຢູ່. ເມື່ອຍ. ໂດຍ. ລຸກນັ່ງໄດ້ບໍ່? ໄດ້. ຈ່ອຍມັນພີ່ນ້ອງເນາະ. ໂດຍ ກິນເຂົ້າແລ້ວ? ກິນແລ້ວ. ກິນກໍກິນຍຳຢາງົວແຫຼະ. ຍຳງົວ. ໂດຍ. ລູກຊື້ມາໃຫ້ມື້ນັ້ນບໍ່? ບໍ່ ເພິ່ນຊື້ມາ. ລຸງນ້ອຍນີ້. ໄຂ່ລູກຊື້ມາ ຊີ້ນໝູຊ່ຳນີ້ເລີຍ. 200,000 ໜຶ່ງຊິໝົດ ຊິໝົດ ໝົດເລີຍ. ລູກສາວຝາກມາໃຫ້ມື້ນັ້ນຕິ? ແມ່ນ້ອງມອນ ຊື້ໄປແຊງໄດ້ມື້ນັ້ນ ເງິນ 200,000 ນະ. ຊີ້ນໝູ ແລ້ວກໍ ໂອ້ຍ ຍັງເງິນ 130,000 ໜຶ່ງ. ຕອນນີ້ບໍ່? ຊີ້ນ ບໍ່ ອັນມື້ນັ້ນເຈົ້າເຫັນນະ ນ້ອຍວ່າແລ້ວກໍຊື້ຊີ້ນງົວໃຫ້ເພິ່ນ ແລ້ວກໍຊື້ເຂົ້າເຈົ້າມາໃຫ້ເພິ່ນມື້ນີ້. ຊື້ໄວ້ ແມ່ນໝົດແຕ່ມັນຍາກ. ທ້ອນໄວ້ ຢ້ານແບບວ່າຍາມບໍ່ມີເງິນແລ້ວມັນຊິລຳບາກ. ກໍເລີຍຊື້ໄວ້. ວານນີ້ກໍລຸງນ້ອຍໄປອະນາໄມຫຼັກ 8 ໄດ້ເງິນ 300,000 ເສຍຫຍ້າໃຫ້ເພິ່ນໜ້າບ້ານ. ຢູ່ໃສ? ໂຮງແຮມບ້ານພັກຫຼັກ 8 ນີ້ແຫຼະ ສະຫວັນນີ້. ໄປນຳເພິ່ນ ເພິ່ນໃຫ້ 300,000 ປັນຜູ້ໜຶ່ງ 150,000 ໄປຊື້ໃຫ້ເອັມຮ້ອຍຜູ້ລະແກ້ວ ຂອງກິນຂອງຢາກເພິ່ນລ້ຽງ. ດິນລາວຫຼາຍຕອນ ໃນເຮືອນກໍຫຼາຍຕອນ ເຮືອນກໍຫຼາຍອີ່ຫຼີອີ່ນາຍນະ. ລາວເງິນເຫຼືອຖົງ ໃຫ້ຜູ້ນັ້ນເຊົ່າ ຜູ້ນີ້ເຊົ່າ. ເຈົ້າໄປກັບໃຜໄປເສຍຫຍ້າ? ໄປນີ້ກັບເຮືອນເຖົ້າເຕ້ຍນີ້ແຫຼະ. ເຖົ້າເຕ້ຍນີ້? ໂດຍ. ເຖົ້າເຕ້ຍ. ໄປບໍ່ ອັນລຸງນ້ອຍເສຍຫຍ້າບ້ານພັກໄປ. ບັດນີ້ເພິ່ນໃຫ້ປັນຄົນລະ 300,000 ຕິ? 300,000 ມູນຄ່າ. ໂອ້ຍ ຫຍ້າກໍຖ້ວມຫົວ ຫຼາຍກວ່າຕາອັນນີ້ອີກ ຕາຊິວໄລ. ເມື່ອຍເລີຍ ທັງເໝັນເນົ່າ ທັງເໝັນບູດ ບ້ານພັກ ໂອ້ຍ ຖິ້ມແກ້ວຖິ້ມ ຈັກໄປຈັ່ງ ທາງປ່າເດ້ ເສຍຫຍ້າທາງຂ້າງບ້ານພັກໂຮງແຮມມາແລ້ວ. ມັນເປື້ອນມັນຫົກ ແລ້ວດິນລາວຊື້ໄວ້ເດ້. ໂດຍ. ບ້ານພັກແດ່ ແລ້ວກໍເຮືອນເຊົ່າແດ່ ອີ່ນາຍນີ້. ປ້າແກ້ວຊິເພິ່ນ ປ້າແກ້ວ ດິນລາວຫຼາຍຕອນໄດ໋. ລາວ ຂໍລາວຍັງຈັກຕອນ? ໂອ້ຍ ຂໍບໍ່ໄດ້ດອກ ອີ່ນາຍ ຄົນຢູ່ໄດ້ໃຫ້ໄດ້ ດິນຫຼາຍລາວຊື້ປະໄວ້ແຕ່ກີ້ໄດ໋. ບໍ່ເທ່ເອີຍ ຄາວແຕ່ກີ້ມັນ ເນາະ ຄາວແຕ່ກີ້ ລາວມີກໍໄດ້ນີ້ໄດ໋. ໝາກນ້ຳກໍປູກ ຜັກເສີມກໍປູກ ຫົວສີໄຄກໍປູກ ໝາກຫຸ່ງ ໝາກກ້ວຍກໍປູກ ຄືລຸງນ້ອຍນີ້ແຫຼະ. ຜູ້ມີກໍບໍ່ໄດ້ມີລ້າໆໃດ. ເມື່ອມີ ໂອ້ຍ ບໍ່ຍາກໄດ້ເງິນໄປຊື້ໃນຕະຫຼາດນີ້ໃກ້ໆ ບໍ່ແມ່ນ ແລ້ວແກປູກ. ໂດຍ ຜູ້ມີ ແບບ ທາງອັນນັ້ນນີ້ນະ ເຮັດແບບຫຍັງວະ ເສີມຄອບຄົວ. ອັນ ສຽງເຂົາເອີ້ນນະ ເຂົາຈະໄດ້ເວົ້າເອົາ ລືມເລີຍ. ຫຼາຍຢ່າງ ຫຼາຍຢ່າງ ລາຍໄດ້ໃນຄອບຄົວ. ແມ່ນໆ ຜູ້ມີຜູ້ຮັ່ງນັ້ນນະ. ແມ່ນ ຫາກເຮືອນລາວໄດ້ແອໃນສຸດແສງຕາ ບັດພັກ ໂດຍ ແລ້ວກໍຍັງປູກຜັກປູກຫຍ້າເນາະ. ແມ່ນ ກໍງຶດຢູ່ໃດ ກໍໄດ້ນັ້ນແຫຼະ ຊື້ຢູ່ຊື້ກິນຕິ ເງິນ 300,000 ນັ້ນແຫຼະເນາະ. ປັນກັນຜູ້ໜຶ່ງ 150,000. ສອງຄົນ ມາມືດເລີຍໃດ ສອງຄົນນະ 300,000 ແລ້ວນີ້ປັນຄົນລະ 150,000. ໂດຍ ຫຍ້າກໍຫຍ້າທົ່ວຫົວ ຫຍ້າອັນນັ້ນອັນນີ້ແຫຼະ. ໂດຍ ເສຍ ເປັນໄດຝົນຕົກຄືນນີ້? ໂອ້ຍ ມືດແລ້ວມາກໍເຮັດກິນຢູ່ນີ້ແຫຼະ ດັງເຕົາຢູ່ໃນປ່າ. ແຮງບໍ່ຝົນຢູ່ພີ້ນະ? ແຮງແລ້ວລົມ ຄືຊິແຮງຢູ່ນ້ຳອັ່ງນະເນາະ. ປຽກແລ້ວກໍອະນາໄມແລ້ວ ປ້າເຈົ້າກໍຢູ່ຫ້ອງນ້ຳ ອະນາໄມປຽກໝົດເດ້. ນອນ ພາກັນນອນຄືນນີ້ 10 ໂມງກິນເຂົ້າຄືນ. ໄຟບໍ່ໄດ້ດັບບໍ່? ດັບ ດັບ. ໂອ້ ຄືກັນບ້ານເຮົາກະດັບສອງເທື່ອ. ໂດຍ ອັນນີ້ເດ້ຈັກເທື່ອ? ດັບສອງຄືກັນ ສອງຄືກັນ. ໄຟສາຍດຽວກັນຊັ້ນເນາະ. ໂດຍ ກໍແນວນີ້ເດ້ ມັນພີ່ນ້ອງ ປຽກເບິດບໍ່? ອັນນີ້ບໍ່ໄດ້ປຽກແລ້ວ ບໍ່ໄດ້ພະໄດ້ ບໍ່ໄດ້ຮົ່ວບໍ່ແຖວນັ້ນນີ້? ບໍ່ ບໍ່ໄດ້ຮົ່ວ. ໝໍ້ຫ້ອງນ້ຳມັນຮົ່ວ. ບໍ່ໄດ້ນອນຫ້ອງນ້ຳແຫຼະ. ຈັກຊິຢູ່ໄດ້ ຢູ່ນຳມື້ນີ້ແຫຼະ. ໂດຍ ມັນລົມແຮງອີ່ຫຼີມື້ຄືນນີ້ເນາະ. ຕົ້ນໄມ້ຫັກເປັນລາວເປັນລາວພີ່ນ້ອງເອີຍ ທາງມາກະ ແມ່ນ ໃນໝ່ອງອັນໂຮງຮຽນນີ້ກະໄມ້ຫັກເປັນພວນພວຢູ່. ເຄາະປູນອອກບໍ່? ເຄາະປູນເພິ່ນຢືມແປ້ນມື້ນັ້ນ ຢ້ານມັນ ຢ້ານມັນແຂງເລີຍ. ໂດຍ ຢ້ານມັນໃຊ້ງານບໍ່ໄດ້ ເຄາະອອກ. ໂທ້ ເປັນໃຊ່ແລ້ວ ມັນຍັງອ່ອນອັນນີ້ເນາະ ມັນຂູດນະ. ຫຼັງຄາໄດ້ຊະນ້ອຍ ຄືວ່າເອົາຂຶ້ນມາໄວ້ໃນເຮືອນນີ້? ບໍ່ ນ້ອງຊິມ້າງແລ້ວມຸງໂຕນີ້ ມັນຮົ່ວ. ເຈົ້າຊິມຸງຫ້ອງນ້ຳບໍ່? ໂດຍ ໄດ້ເງິນຫາສ້າງມຸງເດ້. ແມ່ນແລ້ວ ມັນຄືບວບກະດອກກະເດຍແທ້ ຫຼັງຫ້ອງນ້ຳນີ້ບໍ່? ໂອ້ຍ ຕະກີ້ຄືບໍ່ໄດ້ບວບຂະໜາດນີ້ ຫຼັງຄາມັນນະ. ເຈົ້າຂຶ້ນຊັ້ນບໍ່? ສ້າງມຸງອັນນີ້ເດ້ ເຂົາຢຽບເດ້ ແປ້ນເຂົາຢຽບແລ້ວມັນກະເດື່ອງເນາະ. ເພາະວ່າມຸງຕະກີ້ເຂົາບໍ່ໄດ້ບຸ້ມຫັ້ນນະພີ່ນ້ອງ. ສົງໄສຊ່າງເພິ່ນຂຶ້ນເຮັດອັນນີ້ນະ ແຕ່ກີ້ນະ ມັນອັນນີ້ ມັນກໍເລີຍບວບເບິດບາດນີ້. ມັນຮົ່ວແລ້ວວ່າລໍຊິຕັດໂຕອັນນັ້ນມາໃສ່ ໂຕຫຼັງຄາໂຕມັນເຫຼືອຈາກມຸງໂຕນີ້ແຫຼະມາໃສ່ນີ້ ໂຄງຫ້ອງນ້ຳ. ໄວ້ເວລາແບບອັນນັ້ນ ມັນຮົ່ວ. ຊື້ແລ້ວບໍ່ເຂົ້າ? ເຂົ້ານະ ໂອ້ຍ ກໍຊື້ແຕ່ມື້ນັ້ນແຫຼະເນາະ. ບໍ່ ວ່າລູກຊື້ມາໃຫ້ຫັ້ນ. ເບິດແລ້ວ ໝົດ 70 ກວ່າ ຍັງຫັ້ນແຫຼະ ຂ້ອຍມາ ເຮົາກໍໄດ້ສອງເທື່ອໜຶ່ງ. ກະລາງເທື່ອປ້າວ່າຕົ້ມເຂົ້າປຽກ ກໍຕົ້ມໃຫ້ເພິ່ນ. ເຂົາເຈົ້າໃຫ້ກໍຍັງຢູ່. ຂອງປ້ານະຍັງຢູ່ຕິ? ຍັງຫຼາຍບໍ່ຂອງເຮົານະ? ບໍ່ແຫຼະ ບໍ່ຫຼາຍ. ຢາກກິນເຂົ້າປຽກເດີ. ໂອ້ຍ ຢາກກິນເຝີມື້ນັ້ນໄດ້ກິນແລ້ວ? ບໍ່ ບໍ່ໄດ້ກິນ ມັນຄ່ຳ ຮ້ານເຂົາປິດ. ໄດ້ແຕ່ຢາ ງົວຍ່າງໄປຊື້ຢາ ຮ້ານເຂົາໄປດອງໄປວັນໝົດ ມື້ຈະມານະ. ກັບເງິນບໍ່ມີແດ່. ເງິນກໍບໍ່ມີ ຮ້ານຢາປິດ ບໍ່ໄດ້ຊື້. ມັນລູກສາວເພິ່ນຝາກເງິນມາໃຫ້ພີ່ນ້ອງ 200,000 200,000 ກໍໃຊ້ຫຼາຍຢ່າງເນາະ. ໂດຍ ຈັກຊິຊື້ຫຍັງ ຊື້ຢາ ຊື້ນ້ຳ ຊື້ໃນ ຫຍັງອີກຫຼາຍຢ່າງຫຼາຍ. 200,000 ໂດລາ ຫຼື 200,000 ບາດ? 200,000 ບາດ ຄືຢູ່ທີ່ 200,000 ກີບ. ບໍ່ 200,000 ບາດ ລຸງນ້ອຍກໍແລ້ວເຮືອນແລ້ວ. ຈະໄດ້ເຮືອນງາມໜຶ່ງໜ່ວຍ. ໂດຍ ຢາກໄດ້ບໍ່ເຈົ້າກໍເຮືອນ? ໂອ້ ຢາກໄດ້ຫັ້ນແຫຼະ ລຸງນ້ອຍກໍ ລຸງນ້ອຍດັງກວ່າໝູ່ແລ້ວຢູ່ບ້ານໂພນສິມນີ້. ໃຜກໍເຫັນກໍລຸງນ້ອຍ ໃຜກໍລຸງນ້ອຍ ລູກຄ້າຊາວຂາຍນະ ເຂົາທັກຕິ? ເຂົາຮ້ອງລຸງນ້ອຍ ລຸງນ້ອຍດຳນາກໍໄວ ດຳນາກໍດຸ. ເຂົາດັງເດ້ ລຸງນ້ອຍດັງອີ່ຫຼີໄດ໋ ຜູ້ອື່ນບໍ່ດັງເດ້ ລຸງນ້ອຍດັງແທ້ໆໄດ໋. ລາງຄົນແຫຼະ ຢ່າລືມວ່າ ໂອ້ຍ ລຸງນ້ອຍຂີ້ໝໍ້ຂີ້ໂມ້. ໂອ້ຍ ຂີ້ໂມ້ໄປຊັ້ນ ລາວດຳນາກໍໄວ ລາວບໍ່ໄດ້ເວົ້າໃຜວ່າຜູ້ນັ້ນຜູ້ນີ້. ຜູ້ນັ້ນດັບສາວ ບໍ່ໄດ້ຍິນ. ນີ້ຂ້າຈິຝົນ. ມື້ນີ້ເຂົາວ່າ ໂອ້ຍ ຄົນບໍ່ຢາກເຕັມບໍ່ ບໍ່ເຕັມແລ້ວ ລາວກໍ ລາວແມ່ນເວົ້າໃຜ ຄືວ່າລາວກໍ ຫາເອງເຮັດເອງ ນີ້ຂ້າຈຸເພິ່ນ. ເຂົາເວົ້າຕໍ່ເຂົາຫັ້ນນະ ເວົ້າເພິ່ນ ເຂົາວ່າ ໜ່ວຍຜູ້ເວົ້າເຈົ້າຫັ້ນບໍ່ເຕັມ ເຈົ້າຫັ້ນເຕັມ ບໍ່ມີໃຜເວົ້າຫຍັງ. ວ່າດຳນາກະດຸ ແລ້ວກະບໍ່ໄດ້ຂາດ ຜູ້ເຕັມມາດຳນາເພິ່ນຂາດ ເຂົາວ່າຫັ້ນນະ. ຂ້າບັດນີ້ ໂດຍ ໜ່ວຍດຳນາສອງມື້ ສາມມື້ ບາງບ່ອນກະຫ້າມື້ ບາງບ່ອນກະເຈັດມື້ ບາງບ່ອນກະສີ່ມື້ ໜ່ວຍດຳຈົນແລ້ວໄດ໋. ເຂົ້າໄປມື້ດຽວ ໂອ້ຍ ເຈັບແອວວ່າ. ອັນນີ້ກະຂ້າອັນນັ້ນອັນນີ້ຫັ້ນ. ໂດຍ ອັນຜູ້ເວົ້າອັນດຸຫັ້ນ ໜ່ວຍຜູ້ໄມ່ເວົ້ານີ້ເພິ່ນໄປຄູ່ມື້ໄດ໋. ແມ່ນຊະ ເຄີຍໄດ້ຍິນເຈົ້າເວົ້າວ່າ ອັນ ເຂົາເວົ້າເຈົ້າຊັ້ນບໍ່? ໃຜເວົ້າອັນນະ? ເຂົາບໍ່ບອກຊື່ ເຂົາບອກຊື່ ນີ້ ບໍ່ບອກຊື່ກໍໄດ້ ແຕ່ວ່າເວົ້າອັນອ້ອມໆເອົາ ເວົ້າວ່າ ລຸງນ້ອຍຄົນບໍ່ຢາກເຕັມ ໄປດຳໄຮ່ດຳນາ ຜັກເສື້ອລຸງນ້ອຍ ເຂົາເວົ້າຫັ້ນນະ. ຂ້ອຍກໍເຊີຍຢູ່ ບໍ່ເຕັມກໍຢ່າ ປາແດກປານົວກໍຊື້ເອງ ຊື້ເສື້ອຊື້ເອງ. ນີ້ແພກັບລຸງນ້ອຍເພິ່ນໄດ້ເພິ່ນໜຶ່ງ ເຂົາໃຫ້ຂ້ອຍໄດ້ ເບິ່ງບໍ່? ເບິ່ງເປັນຫຼັກຖານໃຫ້ເຂົາເບິ່ງເນາະ. ບໍ່ເອົາເບິ່ງແພບໍ່? ຢ່າດອກ ບໍ່ເປັນຫຍັງດອກ. ແພຕະໂລ ບ້ານຜູ້ຊິມເອົາໃຫ້ຂ້ອຍນະ. ໂດຍ ໃຫ້ເບິ່ງ. ບໍ່ເຕັມກໍຢ່າ ລຸງນ້ອຍກໍບໍ່ໄດ້ຮ້າຍ. ກຳຢູ່ນຳເຂົາ ເຂົາບໍ່ເວົ້າ. ຄົນທີ່ເວົ້າເຈົ້າໃໝ່ນີ້ນະ ເຈົ້າເວົ້າວ່າ ອັນ ເຂົາເວົ້າເຈົ້ານີ້ ຄົນໃນບ້ານນີ້ບໍ່? ເວົ້າວ່າ ອັນ ເຈົ້າເວົ້າວ່າມີຄົນແບບວ່າມາເວົ້າຫຍັງໆຫັ້ນນະ. ເວົ້າ ໂອ້ຍ ລົດໄປຊ່ອຍແລ້ວກໍຍັງອັນນັ້ນອັນນີ້ໜ້ອຍ. ເຈົ້າກໍຈັກແຫຼະ ຂ້ອຍກໍລົກແຂ້ວ ບໍ່ມີເຂົ້າກິນ. ຂ້ອຍກໍເຊີຍຢູ່. ເຂົາເວົ້າຊີ້. ແມ່ນ ຍັງເວົ້າຢູ່ນະ. ເວົ້າຢູ່ນະ. ຄົນໃນບ້ານນີ້ຕິ? ຜູ້ໃຫຍ່ແລະຜູ້ເຖົ້າມັກຢອກຂ້ອຍແຫຼະ. ຢ່າ ຂ້ອຍກໍບໍ່ໄດ້ຮ້າຍ. ໂດຍ ເທົ່ານັ້ນ ເຮົາກໍງຽບໄປແຫຼະເນາະ. ເຮົາຜິດແລ້ວກໍ ບໍ່ແລ້ວ ຢູ່ໄປນັ້ນລະຂ້ອຍວ່າ. ຜູ້ຢູ່ອັນທຸກຍາກ ຜູ້ຢູ່ອັນລ່ຳລວຍ ຈັກໃຜຊິໄປກ່ອນ ຈັກຊິໄປຕາມຫຼັງ ຂ້ອຍວ່າ. ເພາະນັ້ນ ເບິ່ງ ເອົາແພເຈົ້າເບິ່ງຂ້າງໃນ ເຈົ້າບໍ່ເຫັນແພຈັກເທື່ອ. ແພແບບໃດດຽວນີ້? ເບິ່ງ ເຂົາໄປດຳນານີ້ ເຫັນບໍ່? ແພຕະໂລ ບໍ່ໄດ້ແພຕະໂລ. ໂອ້ຍ ແພຈັກບາດໄດ໋. ຜ້າຂາວມ້າ ຜ້າອັນນັ້ນນະບໍ່? ຜ້າຂາວມ້າບໍ່? ປິດມາທາງປາກເລີຍ. ຄືວ່າບໍ່ເຫັນຮຸ່ງຊັ້ນບໍ່? ເປັນຈັ່ງໃດອາການ? ມົວໆ. ເປັນແຕ່ດົນແລ້ວ ຫຼືວ່າຫາກະອາການໜັກຫວ່າງມື້ສອງມື້ນີ້? ຂ້າງໃນບໍ່ເຫັນນະ. ມັນແບບສາຍຕາເຈົ້າມັນແບບມົວໆເນາະ ຂ້າງນີ້ເນາະ. ມັນຄ້າຍໆແບບຄືຄົນເຈັບຕານະ ນ້ຳຕາມັນຢາກໄຫຼຕະຫຼອດ. ຂ້ອຍບໍ່ເຫັນຮຸ່ງ. ເມື່ອຍແລ້ວກໍອົກນຳເພິ່ນເດ້. ງວດໄປດຳນາປີນີ້ ຊາວບ້ານຜູ້ຊິມເອົາໃຫ້ ຍ້ອນລູກຍ້ອນມັນນີ້ແຫຼະ ເຫັນບໍ່? ເຂົາຕຳເອງບໍ່? ໄດ້ບໍ່? ເຂົາວ່າ ຂ້ອຍລະຖ້ວງບ້ານນີ້ແພມີແຕ່ສີດຽວ ເຂົາວ່າ. ຢາກໄດ້ບໍ່ລຸງ? ດຳນາແລ້ວ ມື້ແລງກ່ອນເມືອ ມື້ແລງໃຫ້. ເທົ່າໃດ? ບໍ່ ໃຫ້ລ້າໆ. ຂ້ອຍກະໄດ້ເງິນມາກະໃຫ້ເພິ່ນກິນນ້ຳ 50 ເດ້. ຂ້ອຍກະເອົາລ້າໆ ກະບໍ່ຫັນເອົາເດ້. ໂດຍ ລຸງໃຫ້ເພິ່ນ 50 ພັນກີບ ເງິນ FC ຜູ້ໃຫຍ່ແຫຼະເອົາໃຫ້. ເອົາເງິນກິນນ້ຳເງິນຫຍັງໃຫ້ລຸງນ້ອຍ ບໍ່ຢາກໃຫ້ເຈົ້າກິນນ້ຳ. ໂດຍ ຢ້ານເຂົາອັນວ່າຈັ່ງຊັ້ນຈັ່ງຊີ້ນະ ຈົນໝູ່ຊິຂໍນະ ແຮງໄອ້ຕິ່ງເພິ່ນໃຫ້ນີ້ເນາະ. ແພຕັກບາດນະ ບໍ່ເທນ ເຫັນບໍ່? ໂດຍ ງົວດຳນາປີນີ້ໄດ້ແພຕັກບາດເດ້. ນີ້ເພິ່ນໃຫ້ເຂົ້າອີກ 5 ໂລ. ຮະ ໃຜຄືຂ້ອຍ ແຖວນີ້ບໍ່ໄດ້ຄືຂ້ອຍເດ້. ຖືວ່າຖືກຊະຕາເພິ່ນ. ນີ້ ເຂົາກໍລວຍຮັ່ງເດ້ ມີລົດເກັງລົດວິໂກ້ພຸ້ນ. ນີ້ລຸງນ້ອຍ ລຸງນ້ອຍນີ້. ໂດຍ ເຂົາໃຫ້ຂ້ອຍນະ ຜູ້ອື່ນນັ້ນດີແທ້ໆ ງາມພັດບໍ່ມີຄວາມໝາຍ ຂ້ອຍພັດນຸ່ງຊົງເສື້ອຕົວເກົ່າ ເສື້ອທະຫານນັ້ນແຫຼະ ເສື້ອນີ້ແຫຼະ. ຮະ ເຂົານັບຖື ເຂົານີ້ເດີ ຜູກເປັນເຄື່ອນຊົງເສື້ອງາມຫັ້ນ ຂີ້ແມວຕົວກະດົງ ເຂົາວ່າແນວນັ້ນໄດ໋. ຮະ ເຂົາເວົ້າ ພວກອັນໃສ່ເຄື່ອງເທ່ ແລ້ວກະເຄື່ອງງາມ ຊົງຜົມເປີຍ ແລ້ວກໍປ່ຽນຊົງເສື້ອສີນັ້ນສີນີ້ ເຂົາເວົ້າຂີ້ແມວຕົວກະດົງ ເຂົາວ່າ ຈະແມ່ນໃຜກໍບໍ່ຮູ້ ທາງບ້ານເມືອງພີນພຸ້ນແຫຼະ ເຂົາເວົ້ານະ. ມັນບໍ່ໄດ້ເວົ້າຢູ່ໃນນີ້ຮະ. ໂດຍ ຂີ້ແມວຕົວກະດົງ ມາເຮືອນແລ້ວບໍ່ມີຫຍັງ. ບໍ່ຄືລຸງນ້ອຍ. ຄວາມແບບວ່າ ຄວາມໝາຍນັ້ນຄືແບບວ່າ ຄົນທີ່ແຕ່ງໂຕງາມນັ້ນ ແຕ່ວ່າບໍ່ມີຊີ້ບໍ່? ບໍ່ມີ ບໍ່ມີຫຍັງ ເພິ່ນເວົ້າຫັ້ນນະ. ຄືແຕ່ວ່າຍັງນຸ່ງເຄື່ອງອັນເກົ່າ ອັນນັ້ນແລ້ວເຂົາວ່າ ເກັບເອົາໃນກອງຂີ້ເຫຍື້ອ ເຂົາວ່າ. ແລ້ວບັດນີ້ຄົນແຕ່ງໂຕຂີ້ຮ້າຍນະມີຊີ້ບໍ່? ເຂົາວ່າມີ. ເຈົ້າເດ້ຊະບັດນີ້? ອ້າວ ກໍລຸງນ້ອຍແຕ່ງອັນເກົ່າ ເຂົາບໍ່ເຊື່ອວ່າຂ້ອຍມີນະ. ເຂົາເລີຍບໍ່ເຊື່ອ ເຂົາບໍ່ເຊື່ອ. ກໍຢ່າ ເຮືອນເພິ່ນຊ່ອຍ ເຂົາວ່າຜູ້ໃຫຍ່ໃຈດີຊ່ອຍ ກໍດິນຫຼົງພໍ່ຊື້ໃຫ້ ຂ້ອຍວ່າ. ແລ້ວກໍມີຝຣັ່ງເສດ ແລ້ວກໍອາເມລິກາ ຮົງກົງ ແລ້ວກໍອອສເຕຣເລຍ. ເຂົາກໍບອກແຈ້ງໄດ໋. ໂດຍ ບອກ ບໍ່ຄົບບໍ່ເຄເດັກນ້ອຍ ຂ້ອຍກໍບໍ່ເວົ້າ ເວົ້າແຕ່ຜູ້ໃຫຍ່ຜູ້ມີຖານະໃດ. ມັນກໍບໍ່ແນ່ນອນດອກ ອັນນັ້ນນະ ເລື່ອງການແຕ່ງກາຍແຕ່ງຫຍັງ ບາງທີເຂົາລວຍອີ່ຫຼີກໍມີ ແຕ່ອັນນະ ບາງທີກໍແຕ່ງໂຕຈົນກໍບໍ່ມີອີ່ຫຼີກໍມີ. ບາງທີແຕ່ງໂຕຈົນແຕ່ວ່າ ບໍ່ ລວຍ ອາຍເຂົານະ. ເບິ່ງຜູ້ມີເພິ່ນວ່ານີ້ວ່າມາແຕ່ອັນ ໃສ່ແຕ່ນຸ່ງຊົງຂາສັ້ນເກີບອີແຕະ. ເຈົ້າຈະໄດ້ຂາຍຫຍັງໝາກແຕງຫັ້ນດິ. ຮະ ຟໍຈູເນີພຸ້ນ ນຸ່ງຊົງຂາສັ້ນຄືເຈົ້ານີ້ເກີບອີແຕະ. ໃສ່ຄໍເສັ້ນບາງໃຫຍ່ບາດນີ້. ຮະ ບໍ່ເທ່ເອີຍ ເມຍກໍຊ່ຳນີ້ ເຮັດຄືບໍ່ມີນີ້ເຂົາວ່າ. ມື້ນີ້ກໍຊື້ເບຍຂ້ອຍ ສິເປົາກິນ ຂ້ອຍກໍ ດຽວນະ ມາ ເພິ່ນຊື້ໃຫ້ເດ້ ແຕ່ເຫິງແລ້ວ. ເອີຍ ແຕ່ເຫິງແລ້ວນີ້ ແຕ່ດິນ ຜູ້ຊື້ດິນ. ບໍ່ມີຊື່ເພິ່ນ. ເອົາເບຍໃຫ້ລູກນ້ອຍແດ່ ກິນ ໂດຍ ບໍ່ລຸງກິນ ຊື້ກິນ ເພິ່ນກໍກິນນຳຂ້ອຍ. ດິນນີ້ 270,000 ແລ້ວດຽວນີ້ນະ ລົດນັ້ນນະຕິ. ໂດຍ ໃຊ່ວ່າອັນໄປສວນຕອນນັ້ນໄປແລ້ວບໍ່? ມື້ແລງແລ້ວ ຄ່ຳຈັກໜ້ອຍນີ້ເຂົາມາ ສວນຕອນແລງ ຕອນແລງ ເຂົາມາແຕ່ຄົວລາວ ເພິ່ນເຮັດວຽກຄົວລາວ. ດິນນະເພິ່ນເອົາມາແລ້ວເນາະ. ໂດຍ ເອົາມາແລ້ວ. ເຈົ້າບໍ່ເອົາເຂົ້າໄປນັ້ນນະ ຫຼືວ່າລົດເຂົາ? ໂອ້ຍ ມາຄ່ຳແລ້ວ 5-6 ໂມງ ລົດບໍ່ ເຂົາສະເອງຊ່າງຫັ້ນແຫຼະ. ພໍສະແລ້ວກໍລຸງພໍໄດ້ຊື້ຢູ່ຊື້ກິນ ຂ້ອຍວ່າແນວນັ້ນແຫຼະ. ຄ່ຳແລ້ວກໍລຸງກໍໄປຖາມ. ໂດຍ ປ້າເຈົ້າກໍຢູ່ເຮືອນເຮັດກິນຢູ່ນີ້ແຫຼະ. ຝົນລົມແຮງໃນຄືນນີ້. ປ້າເຈົ້າກໍງົມເທົ້າຢູ່ ບັດແຮງບໍ່ເຫັນຮຸ່ງຊ້ຳຕິ. ລາວບໍ່ເຫັນຮຸ່ງ ມາລຸງກໍດັງຟືນດັງໄຟ ຕົ້ມເຄື່ອງນອກເຄື່ອງໃນໃຫ້ເພິ່ນ ຊີ້ນເຄິ່ງໂລ ຊີ້ນຄວາຍໜ້ອຍຊື້. ໄດ້ເງິນ 150,000 ເດ້. ຊື້ບັດອັນໜຶ່ງ. ໂດຍ ຊື້ໃຫ້ເພິ່ນກິນ ພໍມີແຮງເນາະ. ຊື້ກິນກໍບໍ່ໄດ້ແຮງ. ບໍ່ໄດ້ຂັດບໍ່? ບໍ່ ບໍ່ໄດ້ຂັດບໍ່ໄດ້ຫຍັງຕິ? ແຕ່ວ່າມັນບໍ່ເຫັນຮຸ່ງມົວ. ວັນນີ້ເຂົາເວົ້າແນວນີ້ ຜູ້ເວົ້າເຈົ້າຈັ່ງຊັ້ນຈັ່ງຊີ້ຫັ້ນ ບໍ່ເຕັມສະເຫງົ້ຫັ້ນ ເຂົາຜູ້ເວົ້າເຈົ້າຫັ້ນ ບໍ່ເຕັມ ເຈົ້າບໍ່ໄດ້ຍິນເຈົ້າເວົ້າວ່າຜູ້ນັ້ນຜູ້ນີ້ໄປໃສກໍສະໝໍ. ມີເງິນ ໂອ້ ຜູ້ນັ້ນເດີ ນັ້ນນີ້ເດີ ມີເງິນ ດຳນາກໍດຳໄປ. ຄົນຜູ້ຢາກເວົ້າເຈົ້າ ສະໝອງມັນຈັກໝົດກຳນົດ ບາງຄົນເວົ້າແນວນັ້ນໄດ໋. ຜູ້ເວົ້າເຈົ້າ ສະໝອງຍັງໝົດກຳນົດແລ້ວ ໃຊ້ງານບໍ່ໄດ້ ເຂົາວ່າ. ບໍ່ໄດ້ ລູກນ້ອຍເສຍຢ່າງໜຶ່ງ ເພິ່ນໃຫ້ແລ້ວເຈົ້າຂາຍ ຂາຍແລ້ວຂ້ອຍບໍ່ມີ ຂ້ອຍວ່າ. ຢ່າຂາຍເດີ ເພິ່ນວ່າ. ເຂົາບອກຂ້ອຍໄດ໋. ແມ່ນ ເສຍຫຼັກຢ່າງໜຶ່ງ ລູກນ້ອຍ ເພິ່ນເຕືອນເຮົາແລ້ວນັ້ນນະ. ຄົນຫວັງດີນຳເຮົາແລ້ວ ໂຕທີ່ວ່າເພິ່ນເວົ້າຊັ້ນນະ. ເຂົາວ່າແນວນີ້ ຢ່າຂາຍເດີລຸງ ເສຍຫຼັກໜຶ່ງ. ເຈົ້ານີ້ໄປທາງໃດກໍສະອາດ ບໍ່ເວົ້າໃຜ ເວົ້າກິນຫຍັງກໍກິນ. ແມ່ນ ຫຍັງກໍກິນ ຜູ້ເວົ້າເຈົ້າສະໝອງໃຊ້ງານບໍ່ໄດ້ແລ້ວ ສະໝອງຢາກປົນເປື້ອນ. ໂດຍ ຫາກບໍ່ບອກຊື່ ຢູ່ໃນໃຈນີ້ແຫຼະ. ໂດຍ ເພິ່ນວ່າຜູ້ເວົ້າເຈົ້າຫັ້ນຄົນບໍ່ຢາກເຕັມ. ເຈົ້າເຕັມ 100% ເດັກນ້ອຍຊ່ຳນີ້ ຂະໜົມເງິນ 2500 ເຈົ້າໃຫ້ເຂົາໂລດ. ເຂົາເຈົ້າໄດ້ນະ ຫັ້ນ. ແລະຈະມີບຸນຄ້ຳນຳສູ່ມື້ໜ້າ ລຸງນ້ອຍເອີຍ. ກໍມີແລ້ວເພິ່ນຊ່ອຍຂ້ອຍຈັກຊັ້ນຈັກຊີ້. ແມ່ນ ເຫັນບໍ່ ນ້ອຍນະ ແບບນີ້ໄດ້ເນາະ. ເຂົາເວົ້າກໍສະເຫງົ້າບໍ່ເຕັມກໍຈ້າ ຊົງເສື້ອກໍຊື້ເອງ ຊັກເອງ. ໂດຍ ປະເດກບໍ່ຊື້ເອງ ອັດໃສ່ເຂົາບັດສະໝ້ອຍ. ຂ້ອຍຈະເຕັມຄືຊິເຈົ້າເດ້ ຊິເຈົ້າບໍ່ມີໜີ້ບໍ່ຂາຍເຄື່ອງນີ້ ບໍ່ປາກ ບໍ່ປາກ. ໂດຍ ຄົນທີ່ບອກເຮົາ ບາງຄົນເພິ່ນກໍບອກເຮົາໄດ້ໄປທາງດີເນາະ. ໂດຍ ບາງຄົນກໍຈັບຫາງຄຳເວົ້າເຂົາ ບໍ່ໃຫ້ພັກມັນເວົ້າບັດນີ້. ມີແຕ່ມີຫຍັງຕື່ນມາໜ້ອຍມີຫົດ ກົດລົງໄມ້ວ່າເຈົ້າຫົດເດີ ແລ້ວກໍໂອ້ຍ ໄຂ່ວ່າເຈົ້າຫົດເດີ. ມັນຜູ້ເວົ້າຫັ້ນສູນແລ້ວເຂົາວ່າ. ສະໝອງລົດເຮືອນບໍ່? ສະໝອງອັນນະ ໃຊ້ງານບໍ່ໄດ້. ໝົດອາຍຸ ບາງຄົນເວົ້າ ຜູ້ມີຜູ້ຮັ່ງໄດ້ເວົ້າສູ່ຟັງນີ້ໄດ໋. ຂ້ອຍລະເວົ້າ ເຂົາເວົ້າເຂົາຈັ່ງຊີ້ ໂອ້ຍ ຢ່າໄປຖືສາລູກເອີຍ ເຈົ້າມີຫຍັງ ໂດຍ ເຈົ້າເຮັດໄປໂລດ ຄືດຳນາແຫຼະ ເຂົາວ່າ. ໂດຍ ຫັ້ນນະ ຄືເຮົາຖ່າຍລົງມານັ້ນນີ້ກະຄົນດ່າໄດ້ຫຼາຍໜ້ອຍ. ດ່າກໍຢ່າແລ້ວ. ສຳລັບເຈົ້າ ເຈົ້າຄິດແນວໃດຄົນດ່າ? ດ່າກະ ລູກກະດ່າ ກະດ່າແລ້ວ ເພິ່ນຜິດແລ້ວກະດ່າ. ບໍ່ໄດ້ຄຽດບໍ່ໄດ້ແຄ້ນບໍ່? ບໍ່ ລູກກໍຮູ້ຈັກໝົດໄດ໋. ລູກກໍຮູ້ໝົດສາມຄົນ ເຂົາມີໂທລະສັບເບິ່ງເດ້. ດ່າກະດ່າ. ໂດຍ ດ່າເຕັມ ແຕ່ວ່າເຮົາກໍບໍ່ໄດ້ຕອບເພິ່ນດອກ ເພາະວ່າບໍ່ຢາກແບບອັນນັ້ນຫັ້ນນະ. ມີແຕ່ວ່າເຮົາເຫັນເຮົາກະເລື່ອນຜ່ານເນາະ. ດ່າກະດ່າ ມັນບໍ່ໄດ້ຮ້າຍບໍ່ໄດ້ຄຽດ ກຳເວນຢູ່ນຳໃຜ ຂ້ອຍກະຢ່າແລ້ວເດ້ ມັນຜິດກະຜິດໄປ ກຳນະຢູ່ນຳຜູ້ເວົ້າເດີ ຂ້ອຍມັນໝົດແລ້ວເດ້. ບໍ່ມີກຳເດ້ຂ້ອຍໄດ໋ ຂ້ອຍເອົາອີ່ຫຼີ ຂ້ອຍບໍ່ມີເດ້. ໂດຍ ກໍເວົ້າ ບໍ່ໄດ້ຮ້າຍບໍ່ໄດ້ຄຽດ ວ່າ ໂອ້ຍ ມື້ນັ້ນມື້ນີ້ນະ ກູໄດ້ປືນໄປຍິງຖິ້ມບໍ່. ບໍ່ເວົ້າແນວນັ້ນ ຢູ່ໃນໃຈ. FC ວ່າ ໂອ້ ຍັງບໍ່ຕາຍເນາະວ່າ. ນີ້ ລາວໄປເສຍຫຍ້າເສຍຍຸງ ເຈົ້າກໍຕອບເດ້. ລາວໄປເສຍຫຍ້າ ບາດນີ້ໄດ້ 300,000 ເດີ ໄປເສຍຫຍ້າຫຼັກ 8 ວານນີ້ ບາດ 150,000. ຄັນບາດນີ້ ຄັນແບບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມານີ້ ຖາມອີ່ຫຼີ ເຈົ້າກໍຍັງຊິແບບເຮັດຄືເກົ່າບໍ່ ຫຼືວ່າ ບໍ່ ໃນລູກ ຄືວ່າ ຈົນນົບ ວານນີ້ ລູກຊາຍຂ້ອຍມາ ໝູ່ເຈົ້າເຫັນນະ ນົບນີ້ ຂາບນີ້ ພໍ່ເອີຍ. ໂອ້ຍ ພໍ່ເອີຍ ຂໍນຳກວ່າ ເພິ່ນຊ່ອຍແລ້ວ ເຈົ້າບໍ່ຢາກໄດ້ຢາກມີບໍ່? ຢາກໄດ້ແລ້ວລູກເອີຍ ເຈົ້າຄືເຮັດ ພໍ່ວ່າ ອັນລູກ ລູກວ່າຄືເຮັດ ລູກ ພໍ່ມີເງິນນະ ເຮົາກໍບໍ່ໄດ້ຫາເງິນຫຍັງຮຽນ ລູກຕອບນະ. ແລ້ວກໍເອົາໄປຈຳລົດໃຫ້ເຂົາ ເຈັບແຂ້ວນັ້ນແຫຼະ. ຜິດອີ່ຫຼີ ນ້ອຍກໍຂໍໂທດຂໍອະໄພ. ຕະກີ້ນີ້ແບບວ່າລາວຄິດ ແບບວ່າອັນນັ້ນນະ ພີ່ນ້ອງເອີຍເນາະ ແບບລາວປວດແຂ້ວບໍ່ ປວດແຂ້ວແຮງ. ໄມ້ບິນກໍຍັງເບິ່ງບໍ່ ໄມ້ບິນຍັງ ຢ່າດອກ ເຫັນແລ້ວ ນີ້ ເຫັນ ເຫັນ. ຢ່າໄປຖາມນຳຜູ້ໃຫຍ່ວ່າ ລູກແຂ້ວ 800,000. ລູກກໍບອກຢູ່ຕິວ່າບໍ່ໃຫ້ອັນຂາຍ ບັດນີ້ຄັນວ່າໄດ້ກໍບໍ່ ສະໜອມໄວ້ ເພິ່ນຊ່ອຍພໍ່ເອີຍ ລູກວ່າ ຊາຍລູກໄດ້. ແມ່ນ ເຮົາກໍໄດ້ ເຮົາກໍຊ່ອຍ ມັນວ່າ ເຮົາກໍຮັບຈ້າງທົ່ວໄປ ວັນທີໄປເຊົາ ມັນວ່າ. ແມ່ນ ຟັງອັນນັ້ນແຫຼະ ບັດນີ້ ມີເຫດມີຜົນ ຄັນຊິເຮັດຫຍັງກໍບັດນີ້ ບໍ່ໃຫ້ອັນ ບໍ່ເຕັມທີ່ບ້າໂຊ ຊິຂ້ອຍໄປຕີໃຜ ໄປຮ້າຍໃຜ ວິບາກ ບໍ່ໄດ້ໂຕ ບໍ່ໄດ້ຕີໃຜ. ງຶດຢູ່ ຂ້ອຍກໍ ລູກຄົນວ່າບ້ານອັດສະຈັນໃນບ້ານອັນນີ້. ອັດສະຈັນຈັ່ງໃດ ເຮົາບໍ່ຢາກເວົ້າ. ເຂົາວ່າບ້ານອັດສະຈັນ ແປວ່າຫຍັງ ເຂົາວ່າ. ຂ້າຢູ່ໜ້ອຍກໍ ເຂົາວ່າບ້ານອັດສະຈັນ ຈັດສັນ ຈັດສັນບ້ານອັດສະຈັນ ເຂົາວ່າ. ເຂົາເວົ້າແນວນີ້ບໍ່? ນ້ອຍກໍຄິດອອກຢູ່. ຄວາມໝາຍແປວ່າແນວໃດບັດ? ຈັກແຫຼະ. ເອົ້າ ວ່າເຈົ້າຄິດອອກຢູ່ ເຈົ້າລອງເວົ້າເບິ່ງ. ຄິດອອກກໍແລ້ວ. ຄວາມຄິດເຈົ້າລອງເວົ້າເນາະ. ຈະຄິດແນວໃດ ອັນ ກັບຄຳວ່າອັດສະຈັນ? ທົ່ວໄປເດີ ທົ່ວໄປເດີ ໂຕນີ້ເດີ ອັດສະຈັນທົ່ວໄປເດີ. ເດີ ອັດສະຈັນຢູ່. ເພິ່ນບອກມາແນວນີ້ຕິ? ແມ່ນ ຈິດຮ້ອງ ເອີ ຊ່ອຍແດ່ວ່າຫັ້ນນະ ຂ້ອຍບໍ່ຮູ້ຈັກ ຂ້ອຍຖາມເພິ່ນນະ. ບໍ່ຮູ້ເດີ ໂຕນີ້ໄປຖາມເຂົາເອງ ຂ້ອຍວ່າ. ໂດຍ. ບໍ່ຮູ້ ຢູ່ເຮືອນໃຜເຮືອນມັນ. 9 ໂມງ 10 ໂມງ ໄດ້ຍິນສຽງຮ້ອງສຽງເອີຍ ເຂົາວ່າ. ທາງນັ້ນທາງນີ້ບໍ່ຮູ້ ຂ້ອຍກໍບໍ່ຮູ້ ນ້ອຍບໍ່ຮູ້ ເວົ້າແຈ້ງໃຫ້ຊັບໄປ. ໂດຍ. ນະ ເຮືອນລຸງນ້ອຍ ຄ່ຳມາແລ້ວນອນໂລດ. ເນາະ ເຂົາວ່າແນວນັ້ນເດ້ ເຂົ້າປະຕູໂລດ. ແມ່ນແຫຼະ. ເຮົາບໍ່ຮູ້ທາງນັ້ນທາງນີ້ ລຸງນ້ອຍດີໄປທາງໃດ ມີຍິນວ່າ ໂອ້ ຜູ້ນັ້ນເດີ ຜູ້ນີ້ເດີ ບໍ່ ມີແຕ່ເຈົ້າຍ້ອງເຂົາ. ຜູ້ນັ້ນດີ ຜູ້ນັ້ນດີ ວ່າເຂົາເວົ້າເຈົ້າຫັ້ນບໍ່ໄດ້ຫຍັງ ເຂົາວ່າ. ຈະແມ່ນໃຜຮູ້ຈັກ ລຸງນ້ອຍກະ. ຈະໄດ້ຍິນມາບໍ່? ໄດ້ຍິນແຖວບ້ານເວົ້ານີ້ແຫຼະ. ກະຢ່າ ບໍ່ເຕັມສະເຫງາະ ກະຢ່າມັນ ກະແລ້ວໄປ ຄ່ຳມາກໍກະໜຶ້ງເຂົ້າ ລ້າງຫ້ອງນ້ຳ ເຮັດກິນເອງ ຮອດລົງມາລົງໄຫຼ. ມັນບໍ່ໄດ້ຄຽດບໍ່ໄດ້ຂົມເຂົາບໍ່? ບໍ່ ບໍ່ໄດ້ຄຽດຈັກດີຊື່ໆ. ມີແຕ່ວ່າກຳບາບຢູ່ນຳເຂົາ. ສາມຄົນແລ້ວ ເວົ້າລຸງນ້ອຍນີ້ວ່າ ນັ້ນນີ້ຕາຍໃນບ້ານພີນກະ. ຕາຍໄດ້ບັດແລ້ວ. ຕາຍແລ້ວ ຂ້ອຍໄປເວົ້າຫຍັງກັບເຂົາ ເຂົາກໍຕາຍລົດຢຽບລົດຕຳ ແລ້ວກໍຕາຍອັນງ່າໄມ້ຫັກທັບນີ້. ໄປຂີ້ໄປຖ່າຍ ເຫັນບໍ່? ແນວນັ້ນແຫຼະ ລຸງນ້ອຍເຮັດຫຍັງຄືເກົ່າ. ນີ້ ເຫັນບໍ່? ງ່າໄມ້ຈິກຫັກທັບ ເພິ່ນໄປນັ່ງຖ່າຍ ງ່າໄມ້ດອກຕົກໃສ່ຂາ ເປັນຂາປອກຂາເປ້. ດຽວນີ້ເພິ່ນເສຍແລ້ວ? ບໍ່ ຍັງເຈັບຍັງໂຊຢູ່. ເປັນຂາລອຍເລີຍບໍ່? ແມ່ນ. ເປັນພິການເລີຍ? ແມ່ນ. ນ້ອຍຍັງຄືເກົ່າ. ລົດນັ້ນຕຳຂ້ອຍ ໝຸ່ນໝົດ. ໂອ້ຍ ຄົນຕາຍຄະແນ ຄັນລົດຈະເພ ເພິ່ນເອົາໄປກ່ອນຂ້ອຍ ຂ້ອຍຍັງ ລຸງນ້ອຍ. ຫາ ເຫັນບໍ່? ແມ່ນ. ຍັງຂ້ອຍນະ ເຫັນບໍ່? ໂດຍ. ໄປຊື້ນ້ຳກ້ອນແດ່ ໃຊ້ງານດອງແດ່ວ່າ ເອົາບັກນ້ອຍໄປຊື້ນ້ຳກ້ອນແດ່ ລົດກໍລົດ ບໍ່ໄດ້ລົດຫຍັງເນາະ ລົດພາມິໂກ້ ລົດຖີບສີແດງນີ້ແຫຼະ. ລົດໂນວາແຫຼະ ຕຳຂ້ອຍນີ້ ປາງ. ໂອ້ຍ ຫຍໍ້ເຂົ້າໝົດ. ເດັກນ້ອຍຜູ້ທາງຫຼັງກໍຕົກ ກະຕິກກໍຕົກ. ເພລົດນະ ມາ ໂອ້ຍ ລົດເພແລ້ວເດ້ ອັນ ອ້າຍເຂີຍເອີຍ. ພໍ່ເພິ່ນລະເວົ້າ ໂອ້ຍ ຄົນຕາຍຄະແນ ຄັນວ່າລົດມາເພ ເພິ່ນວ່າ. ແລ້ວເພິ່ນນະຕາຍແລ້ວ ຂ້ອຍຍັງຢູ່. ຂ້ອຍບໍ່ອຶດເຂົ້າອຶດຢາກອຶດເກີນີ້ ເພິ່ນນະເຂົ້າເຕັມເລົ້າ ງົວຄວາຍເຕັມຕະລາງ ເຮືອນກໍງາມ ເລົ້າເຂົ້າກໍງາມ ໄປໝົດແລ້ວ. ນີ້ ນ້ອຍຍັງ ເຫັນບໍ່? ເຫັນບໍ່? ເຮົາບໍ່ເວົ້າໃຜ ເຫັນບໍ່? ມັນຍືນໃນປະເທດ. ແມ່ນ. ນັ້ນແຫຼະ ເປັນອອກຈັກເທື່ອ ຄືເກົ່າ ສັ່ງແນວໃດ ຢູ່ຈະໃຫ້ໄດ້ເຮືອນແລ້ວນີ້ແຫຼະ. ນ້ອຍກໍ ໂດຍ ມາກໍເວົ້າຜູ້ດຽວນີ້. ໃຫ້ສັ່ງແຕ່ເວັນອອກສຽງນ້ອຍ ບໍ່ ຍັງຄືເກົ່າ. ມັນເປັນໄປບໍ່ໄດ້ແລ້ວເນາະ ສອງໜ່ວຍ. ກໍເວົ້າໄປຢາກຮ້າຍເລີຍ ໜ່ວຍກໍ ແຕ່ນ້ອຍດຽວຍັງຮ້ອນປານນີ້ ເຫື່ອແຕກເຫື່ອແຕນນີ້. ໂອ້ຍ ດີຕາຍໝົດທີ. ຮ້ອນຊ້ຳເນາະ. ໂດຍ ຍັງຕົກຢູ່ຝົນມາແລງນີ້ ພີ່ນ້ອງເອີຍ. ຄຶດຮອດໄດ໋. ຄຶດຮອດເພິ່ນໝົດ ຜູ້ຊ່ອຍຂ້ອຍນີ້ຄຶດຮອດໄດ໋. ໄປໃສກໍບໍ່ໄດ້ເວົ້າ ຢູ່ໃນໃຈນີ້. ນັ້ນແຫຼະ ລົດເພິ່ນໃຫ້ ແລ້ວກໍຈັ່ງຂາຍລຸງນ້ອຍ. ໂດຍ ຊ່ອຍຢູ່ນັ້ນ ມັນອັນນັ້ນເນາະ. ມັນຜິດພາດແລ້ວກໍຜິດພາດໄປ ບາດນີ້ກໍຕັ້ງສະຕິແລ້ວ ບາດນີ້ເຮັດຫຍັງກໍມີສະຕິ. ໂອ້ ໄປທາງໃດກໍມີແຕ່ຜູ້ຈົບຜູ້ງາມ. ແມ່ນ ເຮືອນງາມ ເຮືອນ ເບິ່ງໝູ່ແຫຼະ ໝູ່ມີເຮືອນຊານຢູ່. ບາດນີ້ໄດ້ແລ້ວບັດແລ້ວນີ້ ເຫັນບໍ່? ແລ້ວ ແລ້ວເຂົາຄົນດີເດ້. ເຂົາເປັນຄົນດີ ລຸງນ້ອຍຄົນຊົ່ວບໍ່ໄດ້. ຄົນຊົ່ວບໍ່ຈັກນະ? ເອີ ຊົ່ວແລ້ວ. ເອົາແລ້ວ ຊ່າງວ່າແທ້ ຊົ່ວແລ້ວ ມີຫຍັງກໍຂາຍ ຊົ່ວແຫຼະ ເຂົາບໍ່ໄດ້ຂາຍ. ບັດນີ້ຮູ້ແລ້ວບໍ່ວ່າຕົວເອງຊົ່ວບັດນີ້? ຮູ້ ຮູ້ແລ້ວບັດນີ້ເນາະ. ເຮັດແນວໃດບັດນີ້ ຮູ້ແລ້ວບັດນີ້? ຮູ້ແລ້ວກໍຜິດ 1000% ແລ້ວ 1000%. ແລ້ວເຮັດແນວໃດຕໍ່ບັດນີ້? ຂຶ້ນນອນໃນໃຈ ໂອ້ຍ ນອນໆຕໍ່ໆກໍບໍ່ເຮັດໄປ. ມີຫຍັງກໍກິນໄປ. ປ່ຽນບັດນີ້ເນາະ. ຢ່າແລ້ວ ຂຶ້ນຮອດ ຂຶ້ນນອນໄດ້ຕ່ຳຢູ່ເດ້ ຮອດກັບພໍ່ແມ່ກໍເສຍແລ້ວ. ຄອບຄົວອ້າຍນ້ອງກໍຄອບຄົວເພິ່ນ. ໂດຍ ເອົ້າ ພີ່ນ້ອງເອີຍ ບ່າວເທ່ມາມື້ນີ້ກໍມີຂ່າວດີເລັກນ້ອຍເອີຍມື້ນີ້. ໂດຍ ເປັນຈັ່ງໃດ ດີໃຈຢູ່ບໍ່ ໄດ້ຍິນແນວນີ້? ອໍ ດີໃຈແຫຼະໜ້ອຍ. ບໍ່ ປ້າມຸເດ້ ດີໃຈບໍ່? ດີໃຈ. ຍິ້ມເປີຍໆ ບັດນີ້ພີ່ນ້ອງເອີຍເນາະ ມີຂ່າວດີເຂົ້າມາພີ່ນ້ອງເອີຍ. ດຽວລໍລຸ້ນອີກຄລິບໜຶ່ງພີ່ນ້ອງເອີຍເນາະ. ອັນນີ້ເປັນຄລິບແລກເຂົ້າມາຫາລຸງນ້ອຍ ມັນຍາວເຕີບແລ້ວພີ່ນ້ອງເອີຍ. ດຽວບ່າວເທ່ຊິແຈ້ງອີກຄລິບສອງເນາະ ວ່າຂ່າວດີຫຍັງພີ່ນ້ອງເອີຍເນາະ. ຕື່ນເຕັ້ນເນາະ ຕື່ນເຕັ້ນ. ຂ້ອຍຢາກໃຫ້ຜູ້ສີ່ຄົນມາແຫຼະ ຢາກໄດ້ເຂົ້ານຳເພິ່ນ. ຂ້ອຍ ຜູ້ໃດນະ? ຜູ້ສີ່ຄົນບໍ່ຈັກຊື່ເພິ່ນ. ເອີ ຢູທູບນີ້ບໍ່? ເອີ ມາກໍບໍ່ໄດ້ຫຍັງຊ່ອຍລຸງນ້ອຍ. ເອົ້າ ມາຊ່ອຍລ້າໆ ຈັກຊ່ອຍແບບໃດ ຂ້ອຍກໍຄິດຜູ້ດຽວກໍໄດ້. ເພິ່ນມາຖ່າຍຄລິບບໍ່? ມາ ເອີ. ມີບ່າວແອນ ບ່າວລິ ແລ້ວກໍບ່າວເຕ້ຍໆຫັ້ນ ແລ້ວກໍບ່າວແພດ ມາຖ່າຍລຸງນ້ອຍນະ. ຂ້ອຍຄິດຜູ້ດຽວກໍໄດ້. ເອົ້າ ໃຊ່ວ່າບໍ່ຮູ້ຊື່ຄືຮູ້? ຮະ? ໃຊ່ວ່າບໍ່ຮູ້ຊື່ນີ້? ກໍເວົ້າໄປ ເອີ ຮູ້ແລ້ວ ເອີ ຄິດຜູ້ດຽວກໍໄດ້. ເອີ ເພິ່ນເຂົ້າມານີ້ບໍ່? ແມ່ນ ເອີ ຄິດຜູ້ດຽວກໍໄດ້. ເອີ ເອົ້າ ລາວເຂົ້າມາ ລາວບໍ່ໄດ້ຊື້ແນວມາຝາກມາຫຍັງບໍ່? ບໍ່ ບໍ່ໄດ້ມາ ມາແຕ່ກະໂຕໄດ໋. ເອີ ມານັ້ນອັນນີ້ແຫຼະ ເວົ້າແຕ່ເລື່ອງເກົ່າແຫຼະ ອັນນັ້ນອັນນີ້ແຫຼະ ລຸງນ້ອຍກໍ ໂອ້ຍ ຈັກຊິວ່າແຫຼະ. ບໍ່ ສ່ຳຢູເຄຣນກັບຣັດເຊຍເອົາຊື່ໆ. ເອີ ລຸງນ້ອຍກໍບໍ່ໄດ້ຮ້າຍບໍ່ໄດ້ຄຽດ ຄິດຜູ້ດຽວໄດ້ 3 ຊົ່ວໂມງແລ້ວ. ເພິ່ນມາຖ່າຍແລ້ວເພິ່ນເວົ້າຫຍັງຫັ້ນນະ? ຖາມອັນນັ້ນອັນນີ້ຫັ້ນແຫຼະ. ເອີ ຖາມເລື່ອງແບບອັນນັ້ນແຫຼະ ຂາຍຫັ້ນຂາຍນີ້. ເອີ ຂາຍຫັ້ນຂາຍນີ້ ຂາຍນີ້ກໍບອກກໍເລີຍ ໂດຍ ກໍບອກແລ້ວໝົດ ຍັງບໍ່ເຫັນໄດ້ ບໍ່ໄດ້ ກົບນີ້ເຂົ້າ 50 ໂລ ແຄ່ນີ້. ເອີ ເອີ ບອກໝົດແລ້ວມັນຍັງກະ ໂດຍ ໂອ້ຍ ລາວຜິດອີ່ຫຼີ ລາວບອກຄວາມຈິງນີ້. ໄດ້ຍິນໂຕ ພໍໂຕນ້ອຍກໍ ນ້ອຍກໍບໍ່ໄດ້ໃຫ້ໄດ້ຄຽດດອກ. ເອີ ຜູ້ໃດໄປຊ່ອຍກໍບໍ່ໄດ້ວ່າ ຢູ່ໄປນີ້ແຫຼະ. ເອີ ຄັນເຂົາເວົ້າກໍເຈົ້າກໍບໍ່ເວົ້າ ເຈົ້າກໍວ່າ ເອີ ຢ້ານແລ້ວ ຜິດແລ້ວ ຍອມຮັບຜິດ ແມ່ນແລ້ວ ວ່າຊີ້. ບໍ່ຂາຍປູນ ບໍ່ຂາຍໝໍ້ ຂາຍອີ່ຫຼີ. ກໍບອກເຂົາ. ຖ້າມັນເກົ່າມາແລ້ວກໍ ຖ້າມັນເກົ່າກໍເມື່ອຍເດ້. ຈັ່ງຊິວ່າ ຢາກຮ້າຍບໍ່ນີ້? ບໍ່ ບໍ່ໄດ້ຮ້າຍ. ບໍ່ ໂດຍ ໄດ້ນຳເພິ່ນນຳ. ເອີ ຄັນເພິ່ນມາຖ່າຍບັດນີ້ກໍເວົ້ານຳເພິ່ນເຈື່ອໆ ເອີ ຢາກຂໍຄວາມຊ່ວຍເຫຼືອນັ້ນນັ້ນນີ້ກໍເວົ້າໄປຫັ້ນແຫຼະ. ຄິດຢູ່ ເອີ ຄັນຖາມວ່າຢາກຮຽນຫ້ອງໃດດີ ຫຼືວ່າຫ້ອງ ຢາກຖາມເພິ່ນຢູ່ ຢາກເຂົາຮຽນສູງກວ່າເຮົາແລ້ວວະ. ເຮົາຮຽນຕ່ຳ ເຈົ້າໄດ້ຂາຍລົດຂາຍລາງ ຂາຍປູນຂາຍຊີມັງ ຮຽນຕ່ຳໜ້ອຍ. ຖ້າບໍ່ໄດ້ລັກກໍລັກບ້ານເມືອງຜິດໄດ໋. ຜິດ ເຫັນບໍ່ ເຂົາຝາກໄດ້ກໍຍັງຄືເກົ່າ ຜູ້ນີ້ຝາກຊີມັງຍັງຄືເກົ່າ. ປູນເຫັນບໍ່ ຝາກທາງຍັງຄືເກົ່າຫັ້ນ. ນ້ອຍບໍ່ເຮັດ ຢ່າຕົກນະລົກ. ແມ່ນ ເອົາຂອງຄົນອື່ນມາເປັນຂອງເຮົາມັນບໍ່ດີເດ້. ໂອ້ຍ ຕົກນະລົກໄດ໋. ພໍ່ເວົ້າໄດ໋. ໂດຍ ຜູ້ບໍ່ຕາຍນີ້ກໍຕົກນະລົກ ຮອດຍາມນັ້ນກໍຕາຍອີກເພິ່ນວ່າ. ແມ່ນ ຕາຍຕຳເຈຍກັນນີ້ກໍຕົກນະລົກ ຕາຍໄຂ້ເຈັບບໍ່ຕົກແລ້ວວ່າ. ໂດຍ ປ່ຽນແປງເປັນຄົນດີດີແລ້ວບັດ. ແມ່ນ ມີຫຍັງກະກິນໄປນັ້ນແຫຼະ. ຜູ້ນັ້ນງາມ ຜູ້ນີ້ຂີ້ຮ້າຍ ມັນບໍ່ກ່ຽວ ຄືເຂົາເວົ້າວ່າ ເຂົາແຕ່ວ່າມີໃບເດີນທາງຢາ ເຂົາວ່າແນວນັ້ນໄດ໋. ໂດຍ ເອີ ຜູ້ນີ້ງາມ ຜູ້ນີ້ຈົບບໍ່ ບໍ່ ເຂົາບໍ່ເອົາໄດ໋ໂຕນີ້ ຄຸມື້ນີ້. ໂດຍ ນີ້ ຢູ່ເກງກອກ 400,000 ເອີ 200,000 ຄຳ 5 ບາດ ງົວກິນລ່ວງໜ້າເລີຍ. ເຂົາຈະໄດ້ລູກສາວ ຍ້ອນຈົບຍ້ອນດີລະ ເຫັນບໍ່? ເຫັນ. ໂດຍ ແຕ່ງມີປະຫວັດແຈ້ງຄັກແນ່ ເຫັນ 200,000 ບາດ ຄຳ 5 ບາດ ປ້າ ຄົນລວຍເລີຍ ແພງເນາະ. ເຂົາເອົາເດັກນ້ອຍອາຍຸ 18 19 ປີແລ້ວ ບ່າວເທ່ເອີຍ. ໂດຍ ຜູ້ທີ່ໄດ້ເຂົາແຕ່ງ. ແມ່ນ ເອົາ ພີ່ນ້ອງເອີຍເນາະ ດຽວບ່າວເທ່ຊິຈົບຄລິບກ່ອນ ເພ ະວ່າມັນກໍຍາວແລ້ວ ດຽວຕໍ່ EP 2 ພີ່ນ້ອງເນາະ. ດຽວບ່າວເທ່ຊິແຈ້ງຂ່າວດີລຸງນ້ອຍເພິ່ນອີກພີ່ນ້ອງເນາະ ວ່າແມ່ນຫຍັງທີ່ມາຫາເພິ່ນມື້ນີ້ ໄດ້ຮັບຂ່າວດີຫຍັງເນາະ. ໂດຍ ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ.